ເຈົ້າເບິ່ງມັນພີ່ນ້ອງ ເຫິງແລ້ວບໍ່ໄດ້ມາ ພັດແຕ່ຫຼົກຫຍ້າເນາະ ຫຼົກຫຍ້າແລ້ວກະບໍ່ໄດ້ມາເລີຍ ກະງາມຢູ່ເນາະ. ພຸ້ນແຫຼະ ຮອດປາຍໄມ້ພຸ້ນ ສົມຄວນຢູ່ເນາະ ໃສ່ປຸຍແລ້ວຈຶ່ງໄດ້ມາຈອບ. ມັນກະຫ່າງ ມັນຕາຍຫຼາຍປີນີ້. ມັນຫ່າງແດ່ ຄິດວ່າຊິບໍ່ໄດ້ປານນີ້ເດ້. ມາເບິ່ງກະ ຖ້ວມຫົວແດ່ແລ້ວເນາະ. ສ່ຳບ້ານສ່ຳເມືອງເພິ່ນຢູ່ ຮອດເສຍດາຍຢາກຫ່າງແລ້ວພີ່ນ້ອງເອີຍ ມັນຕາຍຫຼາຍ. ໂຕມັນຕາຍ ນີ້ໂຕສາມໃໝ່ນີ້ ມັນຂຶ້ນບໍ່ທັນກັນ ໂຕມັນຂຶ້ນ ມັນຂຶ້ນແລ້ວ ໂຕເກົ່າມັນ ແລະ ປີນີ້ຈັກຊິຈັ່ງໃດລະ ຊິໄດ້ຄ່າລົດດຸດເພິ່ນຢູ່ບໍ່? ລາວບໍ່ໄດ້ກຸ້ມຄ່າຈ້າງຄ່າລົດດຸດເພິ່ນຊ້ຳບໍ່ຈັກ. ຫຍ້າກະປົງໄປນຳເລີຍ ໂຕນີ້ໂຕຕັດປົງໄວຂະໜາດ ຍັງຊິໄດ້ມາເອົາອີກລອບໃໝ່ເດ້. ຍັງຊິໄດ້ມາເອົາລອບໃໝ່. ໂຕຕັດປົງໄວ້ພີ່ນ້ອງ ໂຕນີ້ຕາຍຫຼາຍ ບໍ່ ມັນຕາຍ ນີ້ ປາຊຸມຕາຍຫຼາຍ ມາແຖວນີ້ກະ ໂອ້ ຫ່າງເນາະ ມັນບໍ່ຕາຍຄືປີກ່ອນ ຄັກ. ວັນເສົາວັນທິດ ມາຣີວິວໃຫ້ນ້ອງເຮົາເບິ່ງ ງາມຢູ່ ຕອນນັ້ນ ໂອ້ຍ ພຽງຫົວເຂົ່າໜຶ່ງ ຈົນວ່າຊິປະເນາະ ຈົນວ່າຊິບໍ່ເອົາແຫຼະ ວ່າ ໂອ້ຍ ເບິ່ງ ລອງຫຼົກຫຍ້າເບິ່ງກ່ອນ ພໍດີເອົາຫຍ້າແລ້ວກໍໃສ່ປຸຍ ໃສ່ປຸຍເບິ່ງ ມັນຈຶ່ງຂຶ້ນມາແດ່ ໄຄແດ່. ເຮັກຕາປະ ເຮັກຕາໜຶ່ງ ເຮັກຕາສອງນີ້ແຫຼະ ປະມານເຮັກຕາສອງ ເຜື່ອມັນຕາຍໄປຍັງປະ ຈັກຊິສ່ຳໃດແຫຼະ ເນື້ອທີ່ຈິງກໍໄດ້ ແຕ່ວ່າເລື່ອງເຮັກຕາ ເຮັກຕາສອງ ແຕ່ຜົນລະປູກມັນຊິບໍ່ເຖິງ ເນື່ອງຈາກວ່າມັນຕາຍຫຼາຍ. ໄດ້ບໍ່ຄ່າລົດດຸດເນາະ ຊິໄດ້ຄ່າລົດດຸດເພິ່ນຢູ່ບໍ່?